ສະບາຍດີເນາະ ມື້ນີ້ພົບກັບແຈັກແຮບໂປ້. ໂອ້ ບໍ່ໄດ້ເລື່ອງໄດ້ລາວຫຍັງ. ມື້ນີ້ໄດ້ມາຄົ້ນໂຕນົກລະ ເພາະວ່າຈະໄດ້ມາຕີນົກຈັກບາດ ຈັກ 4-5 ບາດເນາະ. ແມ່ນລະ ແມ່ນລະ. ເຈົ້າ ຄັນຜູ້ໃດກາມແບບນີ້ແມ່ນພວກຕີນົກແລ້ວນະ. ກາມແບບດຽວກັນເລີຍ. ສະບາຍດີຄັນແຈັກແຮບໂປ້. ແມ່ນເນາະ ອິດສະຫຼະ ອິດສະຫຼະ. ໃຈຢາກໄດ້ໂຕນົກຕິດຕໍ່ໄດ້ເນາະ ນະ. ໂຕນົກຍັງໃໝ່ໆຢູ່ ໂຕນົກງາມໆ. ຕີບໍ່ເຂົ້ານີ້ແມ່ນ ບໍ່ແມ່ນເປັນນຳໂຕນົກເດ້ ເປັນນຳຄົນເດ້. ໂຕນົກຂຶ້ນເນາະ ກຳລັງເອົາຂຶ້ນໄປເນາະ. ອັນນີ້ເນາະ ນີ້ແມ່ນທ່ານຜູ້ຄົນທັງຫຼາຍທີ່ໄດ້ມາຄົ້ນນຳກັນເນາະ. ໄດ້ແລ້ວເນາະ ໄດ້ແລ້ວເນາະ ກຳລັງເອົາຂຶ້ນເນາະ. ເພາະວ່າດຽວນີ້ເຮົາຈະໄດ້ຫາມໂຕນົກໄປສະໜາມຊິງແຊມເນາະ ເປັນໄປສະໜາມກາງເນາະ. ເພາະວ່າເມື່ອກີ້ເຮົາເປັນການແບບສອບຄັດເລືອກກັນຊື່ມັນວ່າ. ເພາະຕໍ່ໄປອາດຈະໄດ້ ບາງຄົນນີ້ວ່າ ອາດຄິດວ່າມັນເບົາເນາະ ແຕ່ວ່າມັນບໍ່ໄດ້ເບົາເລີຍເນາະ. ນີ້ເນາະ ຍັງອີກສາມໂຕະເນາະ. ໂຕນີ້ແມ່ນໂຕະທີ່ຊິງກັນເມື່ອກີ້ເນາະ ແຕ່ວ່າມັນອາດຈະໃຊ້ເວລາດົນໜ້ອຍໜຶ່ງເນາະ. ໂຕະໜຶ່ງນີ້ໜັກເກືອບວ່າໂຕນປາຍເນາະ ມັນບໍ່ທຳມະດາເນາະ. ບໍ່ທຳມະດາເລີຍເນາະ ຈະເອົາຂຶ້ນໄດ້ເນາະ ໂຕະໜຶ່ງເນາະ ບໍ່ເປັນເລື່ອງງ່າຍເລີຍເນາະ. ໄມ້ຕົວນັ້ນກໍລາກອອກ. ເລກໜຶ່ງສົ່ງກຳມະກອນມາລະ. ເອົາ ໄປມາ ນະ ເປີດປະຕູລົດລະ ກຳລັງຈະເອົາຂຶ້ນລະ. ໂຕໜຶ່ງນີ້ຫາມເກືອບວ່າ 10 ຄົນ ເກືອບວ່າບໍ່ຂຶ້ນເນາະ ຖືວ່າໜັກເຕີບເນາະ. ເປັນໂຕທີ່ໜັກເນາະ ບາງຄົນອາດຈະເຄີຍຕີເນາະ ແຕ່ວ່າບໍ່ຮູ້ເນາະວ່າມັນໜັກເທົ່າໃດເນາະ. ແຕ່ວ່າມັນໜັກຖືວ່າໂຕນ ໂຕນປາຍເນາະ ເກືອບຮອດ 2 ໂຕນເນາະ. ແຕ່ວ່າໂຕອັນນີ້ມັນເປັນພຽງໂຕຂະໜາດກາງຊື່ໆເນາະ. ຄັນວ່າມັນຂະໜາດນ້ອຍຈະບໍ່ປານໃດ ຄັນວ່າໂຕຂະໜາດໃຫຍ່ມັນຈະໜັກກວ່ານີ້ອີກເນາະ. ເອົາໄມ້ໄວ້ຍັງ ຍົກຂຶ້ນນະ ໄມ້ເອົາໄວ້. ມັນຫຼາຍເນາະ ເບິ່ງນີ້ ນີ້ແມ່ນທີ່ຂົນອອກມາຈາກນອກເນາະ. ເມື່ອກີ້ພຽງແຕ່ຂົນອອກມາເກືອບວ່າ 30 ນາທີເນາະ ກ່ອນຈະອອກມາຈາກຫ້ອງທີ່ມີໂຕນົກຢູ່ເນາະ. ພຽງໂຕນີ້ ໂຕນີ້ພຽງແຕ່ໂຕດຽວເນາະ ຍັງເຫຼືອອີກສາມໂຕເນາະ. ເພາະວ່າໂຕນີ້ເຮົາຈະຂົນໄປສະໜາມກາງເນາະ ເພື່ອຊິງແຊມເນາະ. ເອົາເນາະ. ແກ່ນໃຫຍ່ເຕີບເນາະ. ວິຊາການເນາະ ວິຊາການຂີ້ໂມ້ເນາະ. ເບິ່ງສູດເນາະ ໂຕນີ້ແມ່ນຊຸດທີ່ເພິ່ນໃສ່ມາຂົນໂຕນົກເນາະ. ແຕ່ງໂຕແບບສຸພາບເນາະ ໃສ່ເກີບຄັນມັນເລີຍເນາະ. ເບິ່ງເພິ່ນເນາະ. ມາໃຊ້ຈຳຫຼືບໍ່? ບໍ່ໝົດ. ເອົາຕົວນັ້ນນອນຢູ່ນີ້ ທັບອັນນີ້ບໍ່ໄດ້ຫວາ? ຕົວ 8 ແມັດ ມັນແທກມີແຕ່ 3 ແມັດນະ 8 ແມັດ 3 ແມັດ. ເດີລົງແລ້ວເນາະ ກຳລັງຈະລົງເນາະ ແຕ່ວ່າຄຳນວນເບິ່ງຢາກຜິດໜ້ອຍໜຶ່ງເນາະ ເນື່ອງຈາກວ່າໂຕະເຮົານີ້ມັນກວ້າງກວ່າລົດເກີນໄປເນາະ. ທຳອິດຄິດວ່າມັນເຂົ້າໄດ້ສີ່ໂຕະເນາະ. ແຕ່ວ່າມາເບິ່ງ ຂາດໄປພຽງສອງໂຕະເນາະ ແຕ່ກໍອາດຈະໄດ້ເອົາຍອງກັນຂຶ້ນເນາະ ແຕ່ວ່າມັນອາດສ່ຽງເນາະ ແຕ່ມັນອາດເຮັດໃຫ້ໂຕະເຮົາແຕກໄດ້ນະ. ອີກໜ້ອຍດຽວ ພໍ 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 ພໍແລ້ວ ພໍເລີຍ ໂອເຄເນາະ. ໂອ້ ທີ່ກິນໝົດເລີຍ. ໄດ້ລະ ໄດ້ລະ. ດຽວອອກວ່າກິນໂລດນີ້ ວ່າຈັ່ງໃດ? ອັນນີ້ກໍໃຫ້ເຊັກເບິ່ງອັນນີ້ນະ. ອັນນີ້ແມ່ນນັກຂ່າວຈັບເຫດການນະ. ໂອ້ ແມ່ ບໍ່ຕ້ອງເອົາໄວ້ແມ່. ນີ້ເນາະ ໄປແລ້ວ ຮອດແລ້ວເນາະ ດຽວເຮົາເອົາລົງຮອດແລ້ວເນາະ ດຽວເຮົາໄປຂົນອີກສາມໂຕະທີ່ເຫຼືອເນາະ ດຽວເຮົາໄປເຈີກັນຢູ່ທີ່ສະໜາມກາງເນາະ ແລ້ວເຮົາຈະລາຍງານອີກເທື່ອໜຶ່ງເນາະ ວ່າເປັນແນວໃດເນາະ. ໂອເຄເນາະ ໂອເຄເນາະ.